ຄລິບນີ້ກໍຊິເປັນການໃສ່ບົວ ມາຮອດຂັ້ນຕອນໃສ່ບົວເນາະພີ່ນ້ອງ. ຂັ້ນຕອນໃສ່ບົວປັກຊຽນ ບາດຍິງຄັກໆ ລູກແມັກກໍເບິດພີ່ນ້ອງ. ເອົາລູກແມັກມາໃສ່ ລູກແມັກກໍລູກແມັກ ມັນບໍ່ເປັນແຜ່ນດອກ ມັນມົນແລ້ວ ມາຈັດໆໆໃສ່. ລູກແມັກໂຕມັນມົນຢ່າຖິ້ມເດີ ເອົາມາລຽນໃສ່ກໍຍັງໄດ້ຢູ່ ແຕ່ມັນຊິເສຍເວລາໜ້ອຍໜຶ່ງ. ການຕັດບົວກໍລະມັດລະວັງ ຕັດແຮງກໍບໍ່ໄດ້ ມັນຊິດີດ ມັນບໍ່ຄືເຮົາຕັດໄມ້ໃຫຍ່. ການຕັດບົວກໍຊ່າງປົນໄດ້ໃຊ້ໃບຖີ່ ເພື່ອເຮົາຕັດບໍ່ໃຫ້ມັນດີດ ໃຊ້ໃບຮ່າງບໍ່ໄດ້ ອັນຕະລາຍ. ເອົາໄປເປັນແນວທາງເບິ່ງ ເອົາຄລິບນີ້ມາໃຫ້ພີ່ນ້ອງໄດ້ເບິ່ງ ຫຼືວ່າໄດ້ຊົມ. ການໃສ່ບົວກໍຊິປະມານນີ້ ປັກຊຽນ 40 60 ເຂົາເຈົ້ານິຍົມໃຊ້ ໄດ້ເຮັດປະຈຳເລີຍໂຕນີ້ນີ້ພີ່ນ້ອງ. ຂອບໃຈພີ່ນ້ອງທີ່ຮັບຊົມ ແລະ ຮັບຕິດຕາມຊ່າງປົນມາຕະຫຼອດ. ມາຮອດງານເກັບເຫຼັ້ມ ກໍຄືຂັດ.